ອຍຊື່ ສົມຮັກ ມະນີວົງ, ກຳລັງສຶກສາປະລິນຍາຕີ ຢູ່ສະຖາບັນຍຸຕິທຳແຫ່ງຊາດ. ຂ້ອຍມີໝູ່ສະໜິດສອງຄົນ, ມະນີຈັນ ຄົນໜ້າຮັກ, ຮຽນເກັ່ງ, ມັກຂີດຂຽນ, ບົດກະວີ ຕ້ອງຍົກໃຫ້ນາງເລີຍ. ອໍລະດີ ຜູ້ມັກເວົ້າມັກວ່າ, ມັກອະທິບາຍ, ບາງເທື່ອກໍຟັງນຳຈົນບໍ່ທັນ. ພວກເຮົາສາມຄົນມາຮູ້ຈັກກັນຕັ້ງແຕ່ຕອນເລີ່ມຮຽນມື້ທຳອິດເລີຍ, ຫຼິ້ນນຳກັນຈົນເຖິງປັດຈຸບັນ.ພວກເພິ່ນ, ອີກປີໜຶ່ງພວກເຮົາກໍຈະຮຽນຈົບແລ້ວເດ້ເນາະ. ແມ່ນແລ້ວ, ໄວປານຄິດຕົວະວ່າບໍ່? ແມ່ນໆ, ພວກເພິ່ນຄິດໄວ້ແລ້ວຫວາ ຮຽນຈົບພວກເພິ່ນຊິໄປເຮັດວຽກຫຍັງ? ເຮົາຢາກເປັນພະນັກງານໄອຍະການ, ຢາກຂຽນຄຳສັ່ງຟ້ອງໃຫ້ເກັ່ງໆ. ເຮົາຫັ້ນຢາກເປັນທະນາຍຄວາມ, ຢາກໃຫ້ຄຳປຶກສາທາງດ້ານກົດໝາຍແກ່ຄົນອື່ນ. ແມ່ນຫວາ? ດີໆໆ. ແລ້ວເພິ່ນເດ ສົມ ຢາກເປັນຫຍັງຫັ້ນ? ເຮົາຢາກເປັນຜູ້ພິພາກສາ. ໂອ້ ຜູ້ພິພາກສາຫວາ? ກໍສຸດຍອດໂລດແລ້ວສົມ. ແມ່ນ, ຄັນຊັ້ນເຮົາຕ້ອງຕັ້ງໃຈຮຽນໄດ໋ ເພື່ອຄວາມຝັນ. ພວກໂຕຫັ້ນເປັນໄດ້ຢູ່, ແຕ່ເຮົານີ້ຄືຊິຍາກ. ເອົ້າ ຢ່າເວົ້າແບບນັ້ນແມ້ເພິ່ນ. ອະນາຄົດເປັນສິ່ງທີ່ເບິ່ງບໍ່ເຫັນ, ເວົ້າບໍ່ໄດ້ໄດ໋. ບາງເທື່ອໂຕຮຽນຈົບໄປ, ໂຕໄດ້ໄປເຮັດວຽກອີກຈັກ 4-5 ປີ, ໄດ້ເປັນຜູ້ພິພາກສາກໍມີໄດ໋ເນາະ ມະນີຈັນ. ແມ່ນໆ. ເວົ້າໄປແລ້ວ ພວກເພິ່ນນີ້ຄືຊິບໍ່ມີມື້ນັ້ນດອກ. ເຮົາເຊື່ອວ່າຖ້າເຮົາຕັ້ງໃຈສຶກສາຮ່ຳຮຽນ, ຮຽນຈົບໄປກໍຕ້ອງໄດ້ເຮັດວຽກທີ່ດີແນ່ນອນ. ແມ່ນ, ເຖິງວ່າອະນາຄົດເຮົາຈະບໍ່ເປັນໄປຕາມທີ່ເຮົາຄິດໄວ້, ຢ່າງໜ້ອຍນະ ເຮົາກໍມີຄວາມຝັນ, ເປົ້າໝາຍມີໄວ້ໄປໃຫ້ເຖິງໄດ໋. ແມ່ນໆ, ຢ່າຄິດຫຼາຍ, ໄປໆ ເມືອໆ. ໄປ. ພວກເພິ່ນ, ມື້ວານນີ້ຄູອາຈານໄດ້ລົງໂຄສະນາຫຼັກສູດການຮຽນການສອນໃໝ່ໄດ໋ຫັ້ນ. ແມ່ນຫວາ? ເຮົາຄືບໍ່ຮູ້ເນາະ. ມື້ວານນີ້ຫ້ອງພວກເຮົາບໍ່ມີຊົ່ວໂມງຮຽນ, ພວກເຮົາບໍ່ໄດ້ມາໂຮງຮຽນເດ້. ວ່າແຕ່ຫຼັກສູດຫຍັງຫັ້ນເພິ່ນ? ໄດ້ຍິນໝູ່ຫ້ອງ ກ ວ່າ ເປັນຫຼັກສູດລົງເລິກຂະແໜງກໍ່ສ້າງວິຊາຊີບ ຜູ້ພິພາກສາ, ພະນັກງານໄອຍະການ ແລະ ທະນາຍຄວາມນີ້ແຫຼະ. ແມ່ນຫຼັກສູດແນວໃດເພິ່ນ? ເຂົາກໍບໍ່ຮູ້ລາຍລະອຽດດີປານໃດ, ຮູ້ແຕ່ວ່າເປັນຫຼັກສູດກໍ່ສ້າງວິຊາການກົດໝາຍ ໃຫ້ກາຍເປັນຜູ້ຊ່ຽວຊານໃນວຽກງານຜູ້ພິພາກສາ, ພະນັກງານໄອຍະການ ແລະ ທະນາຍຄວາມ. ເຮົາກໍໄດ້ຍິນແຕ່ລຸ້ນເອື້ອຍເວົ້າສູ່ຟັງ, ແຕ່ກໍບໍ່ໄດ້ໃສ່ໃຈປານໃດ. ເຮົາລະສົນໃຈນະ. ເຮົາວ່າມື້ອື່ນຊິເຂົ້າໄປຖາມອາຈານໂດຍກົງເລີຍ. ພວກເພິ່ນໄປນຳກັນບໍ່? ໄປໆ, ເຮົາກໍຢາກຮູ້ຄືກັນ. ຟັງແຕ່ຫົວຂໍ້ຫຼັກສູດນີ້ນະ ກໍໜ້າສົນໃຈຢູ່ເດ. ສົມເດ ໄປນຳກັນບໍ່? ເຮົາຄືຊິບໍ່ໄດ້ໄປດອກ. ມື້ອື່ນວ່າຊິຄອບອາຈານພັກຢູ່. ເປັນແນວໃດລະເວົ້າສູ່ເຮົາຟັງແດ່ເດີ. ໂອເຄ, ໄປໆ ເມືອ. ໄປໆ ເມືອ. ໂອເຄ. ສົນໃຈຫຼັກສູດກໍ່ສ້າງວິຊາຊີບຜູ້ພິພາກສາ, ພະນັກງານໄອຍະການ ແລະ ທະນາຍຄວາມ. ເຈົ້າ. ຢາກຮູ້ລາຍລະອຽດ, ອາຈານຊ່ວຍອະທິບາຍໃຫ້ຟັງໄດ້ບໍ່? ເຈົ້າ ໄດ້ລະບໍ? ປັດຈຸບັນນີ້ສະຖາບັນຍຸຕິທຳແຫ່ງຊາດຂອງພວກເຮົາມີຫຼັກສູດລົງເລິກຂະແໜງກໍ່ສ້າງວິຊາຊີບຜູ້ພິພາກສາ, ພະນັກງານໄອຍະການ ແລະ ກະທະນາຍຄວາມ. ເປັນຫຼັກສູດກໍ່ສ້າງວິຊາການກົດໝາຍ ໃຫ້ມີຄວາມຊຳນານງານ, ມີທັກສະທີ່ເປັນມືອາຊີບ ຫຼືວ່າເປັນຜູ້ຊ່ຽວຊານໃນວຽກງານຜູ້ພິພາກສາ, ພະນັກງານໄອຍະການ ແລະ ກະທະນາຍຄວາມ. ເວົ້າອີກຢ່າງໜຶ່ງວ່າ ເພື່ອເປັນການສ້າງເງື່ອນໄຂໃຫ້ຜູ້ທີ່ສຳເລັດການສຶກສາຕາມຫຼັກສູດນີ້ ສາມາດສະໝັກເຂົ້າເປັນຜູ້ພິພາກສາ, ພະນັກງານໄອຍະການ ແລະ ກະທະນາຍຄວາມທີ່ມີຄຸນນະພາບໄດ້. ເຊິ່ງວ່າໄດ້ຄົ້ນຄວ້າທິດສະດີ, ທັກສະ, ວິທີການ ແລະ ກະຄວາມສາມາດສະເພາະດ້ານ ເພື່ອກຽມຮັບໃຊ້ວຽກງານນີ້ໄດ້. ເປັນການສ້າງພະນັກງານຕຸລາການ ແລະ ຍຸຕິທຳທີ່ມີຄຸນນະພາບ, ມີຈັນຍາບັນ, ມີທັກສະສະເພາະດ້ານ ເພື່ອຮັບປະກັນໃຫ້ແກ່ການສ້າງລັດທີ່ປົກຄອງໂດຍກົດໝາຍ. ເປັນຫຼັກສູດທີ່ໃຊ້ເວລາຮຽນບໍ່ຫຼາຍ, ພຽງແຕ່ 1 ປີກໍຈົບຫຼັກສູດແລ້ວ ແລະ ທີ່ສຳຄັນ ຜູ້ທີ່ຈົບຫຼັກສູດນີ້ສາມາດເຮັດວຽກຢູ່ສານປະຊາຊົນຂັ້ນຕ່າງໆ, ອົງການໄອຍະການ ແລະ ກະສະພາທະນາຍຄວາມ, ຫ້ອງການທີ່ປຶກສາທາງດ້ານກົດໝາຍ ແລະ ອົງການຈັດຕັ້ງທາງພາກລັດ ແລະ ເອກະຊົນກໍໄດ້. ໂອ້ ແມ່ນຫວາອາຈານ? ຫຼັກສູດນີ້ໜ້າສົນໃຈເນາະ. ແມ່ນແລ້ວ. ຫຼັກສູດນີ້ບໍ່ວ່າຈະເປັນພະນັກງານລັດຖະກອນທີ່ຢາກຍົກລະດັບວິຊາຊີບນີ້ ກໍສາມາດຮຽນໄດ້ຄືກັນ. ຫຼັກສູດນີ້ມີຢູ່ທຸກສະຖາບັນຍຸຕິທຳແຫ່ງຊາດທຸກສາຂາເລີຍບໍ່ອາຈານ? ໂອ້ ຫຼັກສູດນີ້ມີແຕ່ຢູ່ສະຖາບັນຍຸຕິທຳແຫ່ງຊາດ ສຳນັກງານໃຫຍ່ນີ້ແຫຼະ. ສ່ວນຢູ່ສາຂາຍັງບໍ່ທັນໄດ້ຈັດຕັ້ງປະຕິບັດການຮຽນການສອນເທື່ອ. ມີແຕ່ຂາຍແບບຟອມ, ໂຄສະນາປະຊາສຳພັນ, ໃຫ້ຄຳປຶກສາແກ່ຜູ້ທີ່ສົນໃຈໃນຫຼັກສູດນີ້ເທົ່ານັ້ນ. ໂອ້ ແມ່ນຫວາອາຈານ? ຖ້ານ້ອງສົນໃຈ, ພວກນ້ອງຕ້ອງເຮັດຈັ່ງໃດແດ່? ຄັນຫາກວ່າພວກນ້ອງສົນໃຈ ຢາກຈະຮຽນຫຼັກສູດນີ້ ເຮົາກໍຕ້ອງ ເຮັດຫຍັງຢູ່ນໍສອງຄົນນີ້? ກຳລັງລົມກັນເລື່ອງຈະຮຽນຕໍ່ຫຼັກສູດກໍ່ສ້າງວິຊາຊີບຢູ່. ແມ່ນຫວາ? ເປັນແນວໃດ? ເວົ້າໃຫ້ຟັງແດ່. ມານີ້ ຈະເວົ້າໃຫ້ຟັງ. ໂອ້ ຄັກເນາະ ຫຼັກສູດນີ້ ໜ້າສົນໃຈຂະໜາດເລີຍ. ແມ່ນແລ້ວສົມ, ເຂົາວ່າຊິຮຽນຕໍ່ຫຼັກສູດວິຊາຊີບລົງເລິກໂຕນີ້ໂດຍສະເພາະ, ຈົບແລ້ວຈຶ່ງຊິໄປສະໝັກຢູ່ໄອຍະການ. ຄິດຄືກັນເລີຍ. ເຂົາກໍວ່າຊິຮຽນຕໍ່ອີກຄືກັນ. ເຂົາຊິລົງເລິກທະນາຍຄວາມ. ເຂົານະຢາກເປັນທະນາຍຄວາມ. ແມ່ນຫວາ? ດີໆໆ. ແລ້ວເພິ່ນເດສົມ, ບໍ່ຮຽນຕໍ່ນຳພວກເຂົາຫວາ? ເຮົາຄືຊິຮຽນຕໍ່ບໍ່ໄດ້ດອກ, ເພາະວ່າເຮົາຍັງຫຍຸ້ງຍາກຫຼາຍຢ່າງ, ຈັກຊິຫາເງິນຈ່າຍຄ່າຮຽນ, ສ່ວນໜຶ່ງກໍຕ້ອງແບ່ງໃຫ້ພໍ່ກັບແມ່ແດ່. ເຮົາວ່າຮຽນຈົບແລ້ວເຮົາຊິຊອກເຮັດວຽກເລີຍ. ໂອ້ຍ ເສຍດາຍເດ້ເນາະຊັ້ນນະ. ເຮົາກໍເສຍດາຍຄືກັນ. ຢາກເຮັດວຽກທີ່ຕົວເອງຝັນໄວ້ແຕ່ຍັງນ້ອຍ, ແຕ່ເຮົາກໍຄືຊິບໍ່ມີມື້ນັ້ນດອກ. ໂຕຢ່າເວົ້າແບບນັ້ນແມ່ສົມ. ຕາມທີ່ເຮົາຖາມອາຈານມາ, ຫຼັກສູດນີ້ຜູ້ທີ່ຮຽນຈົບໄປແລ້ວ ເຮັດວຽກອີກຈັກ 2-3 ປີ ກໍສາມາດມາຮຽນຕໍ່ຫຼັກສູດນີ້ໄດ້ໃດ໋. ນັ້ນກໍໝາຍຄວາມວ່າ ຖ້າວ່າເພິ່ນຮຽນຈົບປະລິນຍາຕີແລ້ວ ຫາເງິນອີກຈັກ 2-3 ປີ ເພິ່ນກໍສາມາດມາຮຽນຕໍ່ວິຊາຊີບຜູ້ພິພາກສາ, ພະນັກງານໄອຍະການ ແລະ ທະນາຍຄວາມໄດ້ອີກໃດ໋. ແມ່ນຫວາເພິ່ນ? ແມ່ນ. ໂອ້ຍ ຊັ້ນເຮົາກໍຍັງມີໂອກາດຢູ່ເນາະ. ແມ່ນແລ້ວເພິ່ນ. ພວກເພິ່ນຫັ້ນຮຽນກ່ອນດີແລ້ວ, ບັດເຮົາພ້ອມທີ່ຊິຮຽນ, ດາຊິຂໍຄຳແນະນຳກັບພວກໂຕເດີ້. ກະໄດ້ລະບໍ? ໂອ້ຍ ດີໃຈເດ້ເນາະ. ເຮົາຕ້ອງຕັ້ງໃຈຫາເງິນ ເພື່ອຊິໄດ້ຮຽນຕໍ່ ແລ້ວກະເພື່ອອາຊີບທີ່ຕົວເອງຝັນໄວ້. ດີໃຈເດ້ ໃນທີ່ສຸດພວກເຮົາກໍຮຽນຈົບລະ. ແມ່ນແລ້ວເພິ່ນ ສຳເລັດໄປອີກໜຶ່ງບາດກ້າວ. ແມ່ນແລ້ວພວກເພິ່ນ ແບບນີ້ຕ້ອງສະຫຼອງເດ້. ຄັນຊັ້ນເຮົາໄປກິນຊີ້ນດາດປະ. ໂອເຄ ໄປ ໄປ ໄປ. ບໍ່ໄດ້ເຫັນກັນດົນແລ້ວເນາະພວກເຮົານະ ເຫັນກັນແຕ່ຢູ່ໂທລະສັບ. ແມ່ນ ຜູ້ໃດກໍຄາວຽກ ພົວໃຜພົວລາວເດ. ແມ່ນໆ ສົມເດ ເປັນແນວໃດ ເພິ່ນເຮັດວຽກຢູ່ສານຫັ້ນນະ? ເຂົາຫວາ ຊ່ວງນີ້ວຽກເຂົາຫຼາຍໆ. ເຮັດວຽກໄດ້ຊິເກືອບປີລະໄດ໋ເນາະເພິ່ນນະ ຈັກໜ້ອຍກໍໄດ້ເປັນລັດຖະກອນແລ້ວໝູ່ເຮົານະ. ອະນາຄົດນີ້ໄດ້ເປັນຜູ້ພິພາກສາແນ່ນອນ ວ່າບໍ່ດີ? ແມ່ນ ຖ້າຊັ້ນເຮົາສະຫຼອງລ່ວງໜ້າເລີຍບໍ ສົມຮັກ? ໂອ້ຍ ພວກເພິ່ນນີ້ກໍເວົ້າໄປລະ ເຂົາບໍ່ກ້າຄິດດອກ. ຊິບໍ່ກ້າຄິດຫຍັງເດສົມເອີຍ ເວົ້າບໍ່ໄດ້ເນາະ ອະນາຄົດເປັນສິ່ງທີ່ເບິ່ງບໍ່ເຫັນ. ຄົນເຮົານະຕ້ອງມີຄວາມຝັນໃດ໋. ໂດຍ ເຂົາກໍຄິດໄວ້ຢູ່ ຕອນນີ້ເຂົາກຳລັງສຶກສາກ່ຽວກັບຫຼັກສູດຮຽນຕໍ່ວິຊາຊີບນີ້ແຫຼະ. ເຂົາວ່າເຂົາເຮັດວຽກອີກຈັກ 3 ປີ ແລ້ວເຂົາຈະໄປຮຽນຕໍ່ຄືພວກເພິ່ນນີ້ລະ. ແມ່ນຫວາ ດີໆ. ແມ່ນແລ້ວ ແລ້ວພວກເພິ່ນເດ ອີກຈັກປີຮຽນຈົບຫັ້ນ? ຕອນນີ້ຫັ້ນຢູ່ໃນໄລຍະການຝຶກງານແລ້ວ ອີກ 3-4 ເດືອນກໍຮຽນຈົບແລ້ວແຫຼະ. ແມ່ນຫວາ ໄວເນາະ ຄືວ່າຫາກໍ 6 ເດືອນໜຶ່ງ. ແມ່ນແລ້ວ ເພາະຫຼັກສູດນີ້ມີໄລຍະການສຶກສາພຽງແຕ່ 1 ປີ ຫຼື 12 ເດືອນ. ໂອ້ ຊັ້ນກໍບໍ່ດົນປານໃດຊັ້ນນະ. ແລ້ວການຮຽນການສອນເດ ເປັນແນວໃດ? ການຮຽນການສອນແມ່ນຮຽນແບບເຕັມເວລາເລີຍ. 1 ເດືອນເຮົາຈະຮຽນຢູ່ 4 ອາທິດ, ຮຽນຕັ້ງແຕ່ວັນຈັນເຖິງວັນສຸກເລີຍ. ຮຽນທິດສະດີ 5 ເດືອນ, ຝຶກງານອີກ 6 ເດືອນ, ຝຶກງານຢູ່ທີ່ສານປະຊາຊົນ 2 ເດືອນ, ໄອຍະການປະຊາຊົນອີກ 2 ເດືອນ, ແລ້ວກໍສະພາທະນາຍຄວາມ ຫຼື ບໍລິສັດ ຫ້ອງການທີ່ປຶກສາທາງດ້ານກົດໝາຍອີກ 2 ເດືອນ ແລະ ສຸດທ້າຍກໍສອບເສັງ ຫຼື ຂຽນບົດລາຍງານອີກ 1 ເດືອນ. ແມ່ນຫວາ ແລ້ວພະນັກງານຄືເຂົາເດ ຕ້ອງມີເງື່ອນໄຂ ຫຼືວ່າຂໍ້ອີ່ຫຍັງແດ່ ເພື່ອຊິໄປຮຽນຕໍ່ຫຼັກສູດນີ້? ຕ້ອງມີອາຍຸການເຮັດວຽກຢ່າງໜ້ອຍ 2 ປີ, ມີສຸຂະພາບແຂງແຮງ, ບໍ່ເຄີຍເປັນພະຍາດຕິດແປດທີ່ຮ້າຍແຮງ, ບໍ່ເຄີຍຖືກສານຕັດສິນເນື່ອງຈາກການກະທຳຜິດໂດຍເຈດຕະນາມາກ່ອນ. ອຸ້ຍ ແບບໝູ່ເຮົານີ້ນະ ບໍ່ຕ້ອງຢ້ານ ມີຄົບແນ່ນອນ. ໂອ້ຍ ເພິ່ນກໍເວົ້າໄປແລ້ວ. ແລ້ວໄດ້ເສັງບໍ່? ຕ້ອງໄດ້ຜ່ານການຄັດເລືອກສອບເສັງຕາມລະບຽບການຂອງສະຖາບັນຍຸຕິທຳແຫ່ງຊາດ. ແລະທີ່ສຳຄັນນະ ໃຜທີ່ຈົບຫຼັກສູດນີ້ນະ ມີວຽກເຮັດງານທຳແນ່ນອນ. ລະອຽດເລີຍເນາະ ສົມກັບວ່າເປັນໝູ່ກັນອີ່ຫຼີ. ຂອບໃຈເດີພວກເພິ່ນ, ຄັນມີຫຍັງລະເຂົາຊິຖາມລຸ້ນເອື້ອຍຄືພວກເພິ່ນສອງຄົນນີ້ແຫຼະ. ກະໄດ້ຕົວະ ຊິເປັນຫຍັງ. ເອົາມາ ມາ. ຫຼັງຈາກນັ້ນ, ຂ້ອຍກໍໄດ້ສຶກສາຕໍ່ຫຼັກສູດລົງເລິກຂະແໜງກໍ່ສ້າງວິຊາຊີບ, ຜູ້ພິພາກສາ, ພະນັກງານໄອຍະການ ແລະ ທະນາຍຄວາມ. ສະບາຍດີຄະນະກຳມະການ, ນ້ອງຊື່ ສົມຮັກ ມະນີວົງ, ນ້ອງເປັນນັກສຶກສາກໍ່ສ້າງວິຊາຊີບ, ຜູ້ພິພາກສາ, ພະນັກງານໄອຍະການ ແລະ ທະນາຍຄວາມ. ໃນມື້ນີ້ນ້ອງຈະມາປ້ອງກັນບົດໃນຫົວຂໍ້ການໄຕ່ສວນຄະດີແພ່ງທີ່ຕາມຂັ້ນຕົ້ນ. ການນຳສະເໜີ ດີໃຈນຳເດີ້ໝູ່. ຍິນດີນຳເດີ້ສົມ. ໂດຍ ຂອບໃຈພວກເພິ່ນທັງສອງຄົນເດີ້ ທີ່ໃຫ້ຄຳປຶກສາ ແລ້ວກະສະໜັບສະໜູນເຂົາ ແລ້ວກະຢູ່ເບື້ອງຫຼັງໃຫ້ຄຳປຶກສາເຂົາຕະຫຼອດ ຈົນເຂົາຮຽນຈົບຫຼັກສູດກໍ່ສ້າງວິຊາຊີບຜູ້ພິພາກສາ, ພະນັກງານໄອຍະການ ແລະ ທະນາຍຄວາມ. ຄວາມພະຍາຍາມຢູ່ໃສ ຄວາມສຳເລັດຢູ່ບ່ອນຫັ້ນ ເພິ່ນວ່ານະ. ແມ່ນ ແມ່ນ. ເຢ້ ຈົບແລ້ວ. ໃນຍຸກສະໄໝທີ່ມີຄວາມກ້າວໜ້າທາງເຕັກໂນໂລຊີ, ການຊອກຫາວຽກເຮັດງານທຳເປັນສິ່ງທີ່ຫຍຸ້ງຍາກຫຼາຍໃນສັງຄົມປັດຈຸບັນ. ມີບາງຄົນທີ່ບໍ່ສາມາດປະສົບຜົນສຳເລັດໃນໜ້າທີ່ວຽກງານຕາມທີ່ຕົນເອງໃຝ່ຝັນ ຫຼື ຫວັງເອົາໄວ້, ແຕ່ກໍຍັງມີຫຼາຍຄົນທີ່ສາມາດເຮັດຕາມຄວາມຝັນຂອງຕົນເອງໄດ້, ຄືກັບພວກເຮົາສາມຄົນທີ່ມີຄວາມອົດທົນ, ມີຄວາມພະຍາຍາມຊອກຮູ້ຮ່ຳຮຽນ, ຈົນສາມາດຈົບການສຶກສາທີ່ດີ ແລະ ສາມາດປະກອບອາຊີບທີ່ຕົນເອງມັກໄດ້. ມະນີຈັນກໍໄດ້ເປັນພະນັກງານໄອຍະການທີ່ມີຄວາມຊ່ຽວຊານໃນການຂຽນຄຳສັ່ງຟ້ອງຂຶ້ນຫາສານ. ອໍລະດີກໍໄດ້ເປັນທະນາຍຄວາມຄົນເກັ່ງ, ກໍໄດ້ເຮັດໃນສິ່ງທີ່ຕົນເອງມັກ, ກໍຄືການປົກປ້ອງຄູ່ຄວາມ ແລະ ເຂົ້າຮ່ວມໃນການດຳເນີນຄະດີ ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຕາມກົດໝາຍ, ຊຶ່ງມັນເປັນເລື່ອງທີ່ໜ້າຍິນດີທີ່ສຸດ. ສຸດທ້າຍກໍຄືຕົວຂ້ອຍເອງ ທີ່ບໍ່ເຄີຍຄິດເລີຍວ່າຈະມີມື້ນີ້, ມື້ທີ່ຂ້ອຍສາມາດຄົ້ນຄວ້າສຳນວນຄະດີຢ່າງຊຳນິຊຳນານ. ກວ່າຈະມາເຖິງຈຸດນີ້ມັນບໍ່ແມ່ນເລື່ອງງ່າຍເລີຍ, ຕ້ອງໄດ້ໃຊ້ຄວາມອົດທົນ, ພະຍາຍາມ, ຕ້ອງຜ່ານການຝຶກຝົນຫຼໍ່ຫຼອມ, ຖ ອດຖອນບົດຮຽນ ແລະ ປະສົບການຫຼາຍຢ່າງ ຈຶ່ງສາມາດມາເຖິງຈຸດນີ້ໄດ້. ຕ້ອງຂອບໃຈສະຖາບັນຍຸຕິທຳແຫ່ງຊາດແຫ່ງນີ້ ທີ່ໄດ້ສ້າງຫຼັກສູດກໍ່ສ້າງວິຊາຊີບດີໆນີ້ອອກມາ, ໄດ້ໃຫ້ຄວາມຮູ້ ແລະ ໂອກາດດີໆແກ່ຕົວຂ້ອຍເອງ ແລະ ໝູ່ເພື່ອນຂອງຂ້ອຍ. ທ່ານເດ ຢາກເປັນໜຶ່ງໃນຄວາມສຳເລັດຄືກັບພວກເຮົາຫຼືບໍ່? ຫຼັກສູດລົງເລິກຂະແໜງກໍ່ສ້າງວິຊາຊີບຜູ້ພິພາກສາ, ພະນັກງານໄອຍະການ ແລະ ທະນາຍຄວາມ ເປັນຫຼັກສູດທີ່ໃຫ້ຄວາມຮູ້, ຄວາມສາມາດດ້ານວິຊາການ, ມີຈັນຍາບັນ, ຮັກອາຊີບຂອງຕົນເອງ ແລະ ສາມາດເຮັດວຽກຢູ່ສານປະຊາຊົນທຸກຂັ້ນ, ອົງການໄອຍະການປະຊາຊົນທຸກຂັ້ນ ແລະ ສະພາທະນາຍຄວາມ ຫຼື ຫ້ອງການທີ່ປຶກສາທາງດ້ານກົດໝາຍ ແລະ ການຈັດຕັ້ງຕ່າງໆ ທັງພາກລັດ ແລະ ເອກະຊົນ, ບໍ່ວ່າຈະເປັນພະນັກງານ, ລັດຖະກອນທີ່ຢາກຍົກລະດັບວິຊາຊີບ ສາມາດເຂົ້າໄປຕິດຕໍ່ສອບຖາມໄດ້, ບໍ່ວ່າຈະເປັນສະຖາບັນຍຸຕິທຳແຫ່ງຊາດສາຂາຫຼວງພະບາງ, ສາຂາສະຫວັນນະເຂດ ແລະ ສາຂາຈຳປາສັກກໍໄດ້. ມາສ້າງຝັນຂອງຕົນເອງນຳສະຖາບັນຍຸຕິທຳແຫ່ງຊາດ, ສູນລວມການກໍ່ສ້າງ ແລະ ບຳລຸງວິຊາຊີບຍຸຕິທຳ, ສ້າງບຸກຄະລາກອນກົດໝາຍໃຫ້ເປັນມືອາຊີບໂດຍຜູ້ມີປະສົບການສູງ, ສຶກສາດີ, ມີຄຸນນະທຳ, ກຳແໜ້ນກົດໝາຍ.